ແລ້ວບັກຄຳໄຕ ໄກສອນນີ້ບໍ່ໄດ້ທຳລາຍປະເທດບໍ່? ເຈົ້າມີຕາຢູ່ບໍ່? ຖາມວ່າພະເຈົ້າແຜ່ນດິນລາວນະຂາຍປະເທດຢູ່ບ່ອນໃດ? ຂາຍປະເທດຢູ່ບ່ອນໃດ? ຖາມແດ່. ພວກນີ້ຢູ່ໃນ 50 ປີ ມັນຂາຍປະເທດບໍ່ ຫຼືບໍ່ໄດ້ຂາຍ? ເຈົ້າຕອບຂ້ອຍເບິ່ງດູ ຜ່ານ. ຖາມວ່າພວກລາວແດງນີ້ມັນໄດ້ຂາຍຊາດບໍ່? ຄັນເຈົ້າຕອບໄດ້ນະ ຂ້ອຍຊິຖືວ່າເຈົ້າສຸດຍອດ. ຄັນເຈົ້າຕອບບໍ່ໄດ້ນະ ຂ້ອຍຖືວ່າເຈົ້າຮຽນລັດທິນຳໝາ. ແນ່ ບໍ່ກ້າຕອບບໍ? ຂ້ອຍວ່າເຈົ້າຂຽນຕົວໜັງສືລາຊະວົງລາວ ເຊີນມັນມາໄດ້ ມັນກໍບໍ່ເວົ້າຫຍັງບໍ່ເປັນ. ລາຊະວົງຫຼວງພະບາງ ມັນເປັນຜູ້ທຳລາຍປະເທດລາວມາຕະຫຼອດ. ເຈົ້າເວົ້າ ເຈົ້າເອົາເບິ່ງດູ ເຈົ້າຕອບຂ້ອຍເບິ່ງດູ ເຈົ້າຢູ່ອາເມລິກາ ຫຼືຢູ່ຝຣັ່ງເສດ ຂຽນໜັງສືແບບນີ້ນະ. ເພາະວ່າຄົນລາວລຸ້ນໃໝ່ເຂົາຈະບໍ່ຂຽນແບບນີ້ ເຂົາຈະຂຽນລາຊະວົງໂລດ ເຂົາຂຽນຕົວໜັງສືແບບເຈົ້າບໍ່ເປັນ. ເຈົ້າແມ່ນຄົນລຸ້ນເກົ່າ ໄດ້ຮຽນຈາກລະບອບເກົ່າ. ແຕ່ເຈົ້າຮັບໃຊ້ຜະເດັດການແມ່ນບໍ່? ບໍ່ກ້າຕອບ ເຫັນບໍ່ພີ່ນ້ອງ? ບໍ່ແມ່ນແຕ່ກ້າຕອບ ຖ້າເຈົ້າໄດ້ເວົ້າໄດ້ຂະໜາດນີ້ນະ ເຈົ້າເປີດໜ້າຊົນກັບຂ້ອຍໂລດກໍໄດ້ ຂ້ອຍຊິຕອບເຈົ້າ. ເປີດໜ້າຊົນກັບຂ້ອຍໂລດກໍໄດ້ ບໍ່ຢ້ານ. ຂ້ອຍບໍ່ໄດ້ເກງຂາມແມ້ແຕ່ເຈົ້າແມ້ແຕ່ໜ້ອຍດຽວ ແມ້ແຕ່ສຽດນິ້ວດຽວ ຂ້ອຍກໍບໍ່ໄດ້ເກງຂາມຄຳເວົ້າປະເພດນີ້ນະ. ເຈົ້າຊິເຖົ້າສ່ຳໃດ ເຈົ້າຊິໜຸ່ມສ່ຳໃດ ຂ້ອຍບໍ່ຢ້ານ ຂ້ອຍດີເບດໄດ້ ຂ້ອຍຕອບໂຕ້ໄດ້ ຂ້ອຍມີເຫດຜົນ. ອ້າວ ຕອບແມ້. ຖາມວ່າພະເຈົ້າແຜ່ນດິນລາວທຳລາຍປະເທດຊາດແບບໃດ? ເພິ່ນຂາຍຫຍັງແດ່? ວັງຫັ້ນກໍບໍ່ແມ່ນຂອງເພິ່ນ ຂອງຫຼວງ. ງົບປະມານປີໜຶ່ງ 200,000 ກີບ. ຮະ? ຄູ່ມື້ນີ້ພວກເຈົ້າ 200,000 ກີບເຮັດຫຍັງໄດ້ແດ່? ງົບປະມານປະຈຳປີ ປີໜຶ່ງ 200,000 ກີບ. ສະບາຍດີປະຢູນ. ຢູ່ໃສລະ ວ່າເພິ່ນທຳລາຍປະເທດມາຕະຫຼອດຫັ້ນນະ? ຢາກຖາມເຈົ້າແດ່. ບໍ່ມີຄຳຕອບແມ່ນບໍ່? ອັນນີ້ແຫຼະເຂົາວ່າຄົນບໍ່ມີປັນຍາ. ສົງຄາມກັບສະຫຍາມຄັ້ງທີ 1 ເສຍພະແກ້ວ ກໍແມ່ນຕະກຸນຫຼວງພະບາງ. ສົງຄາມເຈົ້າອະນຸ ກໍແມ່ນຕະກຸນຫຼວງພະບາງ. ຫັກຫຼັງເຈົ້າອະນຸ ສຸພັນນະວົງ ກໍແມ່ນຕະກຸນຫຼວງພະບາງ. ອັນນັ້ນເຈົ້າເວົ້າຜີບ້າແລ້ວ ອັນນັ້ນ. ເຈົ້າສູ້ເຂົາບໍ່ໄດ້ນະ ໃຜຊິຫັກຫຼັງໃຜ? ປະເທດໄທກຳລັງເຂົາແຂງກວ່າ. ມັນມີຫຍັງພະແກ້ວນັ້ນນະ? ມຶງກິນໄດ້ຫວາພະແກ້ວນະ? ຜ່ານ. ກູຈະຖາມແດ່ ຖາມມຶງເຖົ້າສ່ຳໃດ ມຶງກິນໄດ້ຫວາພະແກ້ວນະ? ພະແກ້ວມັນເປັນຂອງເອົາໄປເອົາມາ. ຕົກຢູ່ໃນມືຜູ້ໃດ ກໍແປວ່າຜູ້ນັ້ນໄດ້. ເຂົາມາເອົາຫຼວງພະບາງ ເຂົາມາຍຶດເມືອງລາວ ເຂົາມາຄອງເມືອງລາວ. ເຈົ້າສູ້ເຂົາບໍ່ໄດ້ນະ. ຄືແກວຄູ່ມື້ນີ້ມັນເອົາຫຍັງ? ມັນເໜືອກວ່າພະແກ້ວອີກ ເຂົາເອົາໄປນະ. ມຶງເຫັນບໍ່ຕາມຶງນະ? ຕາແຕກແລ້ວບໍ່? ມຶງສົນໃຈແຕ່ເລື່ອງພະແກ້ວຫັ້ນຫວາ? ຮະ? ມັນໂງ່ຂະໜາດປານນີ້ພຸ້ນຫວາ? ໂງ່ປານຄວາຍພຸ້ນຫວາ? ເພິ່ນຢາກໄດ້ເມືອງອີສານນີ້ ໄປຕີເອົາເຖາະແມ້. ເຫັນບໍ່ພີ່ນ້ອງ? ພວກນີ້ນະ ມັນເວົ້າແບບນີ້ນະ ມັນປຸກປັ່ນໃຫ້ຄົນໄທກັບຄົນລາວຊັງກັນ ເຈົ້າເຂົ້າໃຈບໍ່? ອັນນີ້ແມ່ນແກວບັກຜ່ານນີ້ນະ ແມ່ນແກວພີ່ນ້ອງ. ເຊື້ອແກວແນວແກວແຫຼະ ດວງດາລານີ້ນະ. ມັນພ້ອມສຸພັນນະວົງ ເຫັນບໍ່? ໂງ່ສຸດໆ ຈ້າສຸດໆ ພີ່ນ້ອງ. ມັນຊິໂທດວ່າ ອັນປະເທດລາວເປັນເມືອງຂຶ້ນຂອງປະເທດໄທ 100 ປີຫັ້ນນະ ຍ້ອນເຮົາບໍ່ມີກຳລັງ, ແຕ່ກີ້ເຮົາມີແຕ່ດາບ, ແຕ່ຄົນໄທເຂົາ 100 ລ້ານໃດ໋. ຄົນລາວເຈົ້າບໍ່ມີກຳລັງ, ເມົາແຕ່ນອນເວັນ, ເມົາແຕ່ຫາກິນຫາຢາກ, ອາວຸດກໍບໍ່ມີ. ເຈົ້າຊິເຮັດຈັ່ງໃດ? ຜູ້ໃດມີກຳລັງເຂົາກໍເອົາໄປ, ເຈົ້າສູ້ບໍ່ໄດ້. ເຫັນບໍ່ລະ? ພະບາງຢູ່ໃສ? ພະແກ້ວຢູ່ໃສ? ເຈົ້າຊິຖາມເອົາຫຍັງແຫຼະ? ນີ້ເຈົ້າໄປເປັນເຄື່ອງມືຂອງເຂົາ. ເຈົ້າຊິໄປໂທດແຕ່ວ່າເຈົ້າຫຼວງພະບາງຫວາ? ເຈົ້າຫາຫຍັງມັນກໍຮັກສາບໍ່ໄດ້ ຄັນເຈົ້າບໍ່ເປັນໂຕເອງນະ. ເຂົ້າໃຈ? ເຈົ້າຊິມາໂທດວ່າເຈົ້າຫຼວງພະບາງໃຫ້ອັນນັ້ນໄປອັນນີ້ໄປ ໂນ. ຂ້ອຍບໍ່ໄດ້ສົນໃຈເລື່ອງພະແກ້ວກ່ອນໆນະ, ສົນໃຈວ່າແຕ່ 75 ມານີ້ນະ. ແຕ່ກ່ອນຂ້ອຍເກີດບໍ່ທັນນະ, ຂ້ອຍບໍ່ສົນໃຈນະ. ເອົາແມ້, ຕອນຂ້ອຍເກີດມານີ້ນະ, ຂ້ອຍບໍ່ເຫັນພະເຈົ້າແຜ່ນດິນລາວຂາຍຫຍັງນີ້ນະ. ປະຢູນ ເຈົ້າບໍ່ຕ້ອງມາສົນໃຈດອກ, ເຈົ້າຕ້ານລະ ເຈົ້າຊີວິດໄທກໍເລື່ອງຂອງເຈົ້າ, ຂ້ອຍບໍ່ໄດ້ກ່ຽວກັນ. ປະຢູນ ເຈົ້າບໍ່ຕ້ອງມາຄອມເມັນຂ້ອຍເດີ. Don't touch, okay, my friend. ຢູ່ໃສບໍ່ມີຂໍ້ເສຍຂໍ້ໄດ້. ເຈົ້າວ່າພໍ່ເຈົ້າບໍ່ດີ, ເຈົ້າຂ້າພໍ່ເຈົ້າຖິ້ມແລ້ວເຈົ້າມີຫຍັງ? ມັນບໍ່ໄດ້ກ່ຽວກັນເດ້. ເຈົ້າຊິໄປໂທດວ່າເຈົ້າຫຼວງພະບາງ, ເຈົ້າຫຼວງພະບາງ, ເຈົ້າຫຼວງພະບາງເພິ່ນກໍເປັນເຈົ້າ, ສຸວັນນະພູມມາກໍເປັນແກ້ວ, ສຸວັນນະພູມມາເອົາເມຍຝຣັ່ງ, ສຸວັນນະວົງເປັນແກ້ວ, ສອງອ້າຍນ້ອງມັນທໍລະຍົດ. ເຈົ້າຊິໄປໂທດຄົນເບິດຄົນຫຼວງພະບາງກໍບໍ່ໄດ້ເດ້. ທ້າວພານນີ້ຢູ່ຄາລິຟໍເນຍ, ຂ້ອຍຮູ້ໂລດນີ້ນະ, ບໍ່ໄກດອກ. ເທົ່ານີ້ໂປຣແນວລາວເບິດ, ໂປຣແກ້ວເທົ່ານີ້ນະ, ຄວາມເວົ້າແຕ່ລະເທື່ອນະ. ມັນໃສ່ຮ້າຍປ້າຍສີເບິດ, ສ້າງຄວາມແຕກແຍກຫັ້ນນະ. ໜີມາຢູ່ອາເມລິກາກໍຍັງຄິດຄືຄວາຍນີ້. ຄວາມເວົ້າແບບນີ້ມັນເຮັດຫຍັງ? ມັນສ້າງໃຫ້ແກ້ວພຸ້ນ ຢູ່ໃນອຳນາດພຸ້ນ. ລູກຫຼານຄູ່ມື້ນີ້ເຂົາບໍ່ໄດ້ຮູ້ຈັກຫຍັງ, ມັນສຽບຕອກຫຼີມໃສ່, ແທງໃສ່ ວ່າເຈົ້າບໍ່ດີຈັ່ງຊັ້ນຈັ່ງຊີ້, ໂຄສະນາຊວນເຊື່ອ. ແຕ່ນັ່ງຕາຍຢູ່ອາເມລິກາ, ມຶງຕາຍຢູ່ຫຍັງອາເມລິການີ້ນະ? ບັກພານ. ລາຊະວົງບໍ່ທັນໄດ້ເຮັດຫຍັງ, ມັນວ່າມີຄວາມຜິດນັ້ນ. ກູຖາມແດ່ວ່າມີຄວາມຜິດຫຍັງ? ນ້ອງ ສຸວັນນະພູມມາກໍຖືກການເມືອງຝຣັ່ງປັ່ນ, ສຸວັນນະພູມມານີ້ ເຮົາເຂົ້າໃຈຢູ່ດອກວ່າມັນບໍ່ດີນັ້ນນະ. ແຕ່ສຸວັນນະວົງກໍຖືກການເມືອງຝຣັ່ງປັ່ນ ຕ້ານອາເມລິກາ, ມັນຈຶ່ງເປັນແບບນີ້. ເພັດຊະລາດກໍແລ່ນໄປຢູ່ໄທ, ໄປອໍກາໄນຢູ່ໄທ, ມາທຳລາຍປະເທດລາວນີ້ນະ. ມັນເປັນການເມືອງຂອງພວກເພັດຊະລາດນີ້. ບໍ່ກ່ຽວນະ ສະໄໝກ່ອນນະ, ກ່ຽວແຕ່ 75 ມານີ້ນະ, ປະເທດລາວຂ້າງນ້ຳຂອງນີ້ນະ. ຕາຕະລາ ຊິໄປເວົ້າຫຍັງໄກແທ້? ເວົ້າຕອນມັນມີປະເທດແລ້ວນີ້ນະ. ຕອນຂ້ອຍເກີດມາ ຂ້ອຍເຫັນມັນມີປະເທດນີ້ນະ. ຢ່າຕ້ອງເອົາປະຫວັດສາດມາກ້ຳເກືອນ ມາກົບເກືອນ. ເວົ້າຄວາມຈິງນີ້ນະ ມັນຊິຕາຍ ສຳລັບພວກເຈົ້ານັ້ນນະ. ຖ້າມັນຊິຕາຍກໍໃຫ້ມັນຕາຍຊະ ຕາຍຊາກແດກໆໄປໂລດ ຄັນມັນຊິຕາຍນະ. ເວົ້າຄວາມຈິງນີ້ນະ ຮັບຄວາມຈິງບໍ່ໄດ້ຫວາ? ມິດແມ່ນບໍ່ ທ້າວພານນັ້ນ? ຂ້ອຍເຊື່ອວ່າທ້າວພານຄົນນີ້ນະ ເຄີຍເວົ້າແບບແປກໆປານນີ້ນະ. ພານດວງລະດານມັນຢູ່ກາລິຟໍເນຍ ພີ່ນ້ອງ ມັນຢູ່ບໍ່ໄກໝູ່ຂ້າພະເຈົ້າປານໃດດອກ. ຄວາມຄິດໝາໆແບບນີ້ນະ ເຮັດໃຫ້ປະເທດແຕກແຍກ ຍ້ອນພວກຄວາມຄິດໝາໆແບບນີ້ແຫຼະ. ຖາມວ່າພະເຈົ້າແຜ່ນດິນຂາຍຫຍັງ? ກູຖາມມຶງແດ່ ບັກພານ ບັກເຖົ້າຕາແຕກ. ຖາມບັກພານ ບັກພານຕາແຕກນີ້ນະ ພະເຈົ້າແຜ່ນດິນຂາຍຫຍັງ? ກູຖາມມຶງແດ່. ຄູ່ມື້ນີ້ມຶງໄດ້ອອກປາກວ່າເຂົາເຮັດຫຍັງແຫຼະ? ມຶງໄດ້ອອກປາກດ່າບັກໄກສອນບໍ່? ມຶງໄດ້ອອກປາກດ່າ? ມັນບໍ່ໄດ້ດ່າ ພີ່ນ້ອງ. ເຈົ້າເມືອງຄູ່ມື້ນີ້ກໍບໍ່ເປັນຕາສະແຕກດອກ ເຈົ້າເມືອງໂຈນ. ປະຢູນວ່າ ເຈົ້າປ່ຽນກັບພໍ່ໄມ່ໄດ້ຄັບ ໃນອະດີດຄືນັກປົກຄອງຄັບ ແບບຈີນຮົງເຕ້. ມັນບໍ່ໄດ້ກ່ຽວກັນນະ ປະຢູນ. ເຈົ້າຍົກປະເດັນນີ້ ຂ້ອຍໃຫ້ໂອກາດເຈົ້າເວົ້າຢູ່ນີ້ ໂອເຄ. ຖ້າເຈົ້າຍັງ ເລື່ອງປະເທດໄທນະ ເຈົ້າບໍ່ຕ້ອງເອົາມາກ່ຽວ. ເຈົ້າຕ້ານເຈົ້າຊີວິດໄທ ເລື່ອງຂອງເຈົ້າ ມັນບໍ່ແມ່ນເລື່ອງຂອງຂ້ອຍ ໂອເຄ. ເຈົ້າໄປຕ້ານຢູ່ເມືອງໄທພຸ້ນນະ. ຢູ່ນີ້ເວທີຂອງຄົນລາວ ເຂົາຕ້ອງການຄົນລາວຄວາມເຂົ້າໃຈເປັນຈິງ. ເລື່ອງການເມືອງໄທເປັນເລື່ອງຂອງປະເທດໄທ ໂອເຄ. ຢ່າເອົາມາເປື້ອນຢູ່ນີ້. ໃຫ້ເຂົ້າໃຈເດີ. ລາຊະວົງລາວເປັນແບບນີ້ ບໍ່ແມ່ນຈະເປັນແບບດຽວກັນໝົດນະ. ເອົາ ຂ້ອຍປິດເຈົ້າໄວ້ເດີ ຂ້ອຍບອກວ່າເຈົ້າຍົວ ແລ້ວກໍເຈົ້າຍົວ ແລ້ວຂ້ອຍໃຫ້ໂອກາດເຈົ້າມານານແລ້ວເດີ. ຂ້ອຍໃຫ້ໂອກາດເຈົ້າມານານເດ້. ເຈົ້າຢ່າສວຍໂອກາດເທົ່ານັ້ນແຫຼະ. ເຈົ້າຊິບອກວ່າແຕ່ລະປະເທດຄືກັນເບິດບໍ? ມັນຄືກັນເບິດບໍ? ເຈົ້າຈະຖິ້ມໂທດໃສ່ລາຊະວົງລາວນີ້ຊົ່ວເບິດຊັ້ນບໍ? ຂ້ອຍຖືວ່າບໍ່ແມ່ນເດ້. ຂ້ອຍປົກປ້ອງເດ້. ເປັນຫຍັງຂ້ອຍປົກປ້ອງ? ເພາະວ່າຂ້ອຍໄປສືບເບິ່ງແລ້ວ ບໍ່ມີມໍລະດົກ, ບໍ່ເງິນຝາກທະນາຄານ, ບໍ່ມີສົມບັດສ່ວນຕົວ. ໂອ້ຍ ພວກອັງຕີລາຊະວົງຢູ່ໃນປະເທດໄທ ພວກນີ້ມັນເກືອບວ່າເປັນຄອມມິວນິດພຸ້ນແຫຼະ ພວກປະຢູນນີ້ນະ. ຂ້ອຍຮູ້ຈັກເລື່ອງພຶດຕິກຳນະ. ເກືອບຊິເປັນຄອມມິວນິດແຫຼະ ຢູ່ໃນປະເທດໄທບໍ່ໄດ້ ກໍແຕກອອກມາຢູ່ນອກ ຢູ່ອາເມລິກາ ຢູ່ໃສໄປຊັ້ນແຫຼະ. ພວກນີ້ພວກປີກຊ້າຍທີ່ຫຼົງຕົກຂອບ ເຂົາຮ້ອງປີກຊ້າຍຕົກຂອບ ປະຢູນເອີຍ. ຄວາມຄິດ sometimes confuse ຈຳແນກບໍ່ໄດ້. ປະເທດໄທດີຫຼືຮ້າຍ ຂ້ອຍບໍ່ເວົ້າ, ເຂົາຍັງມີການເລືອກຕັ້ງ, ເຂົາຍັງມີການປະກວດ, ພວກເຈົ້າຍັງມີສິດ ໃນປະເທດຕ່າງໆ ອ້ອມແມ່ນ້ຳຂອງຍັງແລ່ນໄປປະເທດໄທ. ແຕ່ພວກເຈົ້າຍັງວ່າບໍ່ດີ, ບໍ່ດີກໍຍ້ອນວ່າພວກເຈົ້າອຽງ. ມັນບໍ່ດີບາງຕອນ ໂອເຄ ຮັບໄດ້, ຂ້ອຍກໍຮັບໄດ້, ແຕ່ຂ້ອຍໃຫ້ໂອກາດເຈົ້າທີ່ເຂົ້າມາເວົ້າມາວ່າຢູ່ໃນນີ້ ມີບາງຕອນໄດ້ຢູ່, ແຕ່ເກີນໂອເວີກວ່າຫັ້ນ ເຈົ້າຊິກ້າວກ່າຍມາເຖິງອັນນະ ເຖິງລາວນີ້ຍາກເດ້. ຂ້ອຍຍັງບໍ່ແຕະຂອງເຈົ້າເດ້, ເຈົ້າກໍແຕະເລື່ອງຂອງເຈົ້າ, ເຈົ້າຢາກແຕະເລື່ອງຂອງເຈົ້າ, ແຕ່ເຈົ້າຢ່າແຕະເລື່ອງຂອງຂ້ອຍ, ມີລິມິດເໝືອນກັນ. ມັນມີລິມິດເໝືອນກັນເດ້ພີ່ນ້ອງ. ຊິສອນປານໃດກໍບໍ່ຟັງດອກ ປະຢູນນີ້ນະ, ເພາະລາວອັງເກຣເຂົ້າໄປໃນສະໝອງແລ້ວ. ລາວເປັນຄົນໄທທີ່ຕໍ່ຕ້ານລາຊະວົງຢູ່ໃນໄທອັນນັ້ນນະ, ແຕ່ເຮົາບໍ່ກ່ຽວໃດ໋ພີ່ນ້ອງ. ຄົນລາວບໍ່ໄດ້ໄປກ່ຽວຂ້ອງເລີຍໃດ໋. ຄົນລາວນີ້ຮູ້ຈັກວ່າພະເຈົ້າແຜ່ນດິນໄທມີຄຸນປະໂຫຍດ, ມີຄຸນງາມຄວາມດີກັບຄົນລາວ, ໃຫ້ຄົນລາວໄປເພິ່ງພາອາໄສປະເທດໄທນີ້, ຄົນລາວຍອມຮັບແຄ່ນີ້. ເຈົ້າຢາກຕ້ານເລື່ອງຂອງເຈົ້າ, ເປັນເລື່ອງຂອງພາຍໃນປະເທດໄທເຈົ້ານັ້ນນະ. ສຳລັບເຮົາແລ້ວນະ ບໍ່ໄດ້ເປັນ